ບາຍດີ, ກັບເຂົ້າສູ່ລາຍການຫ້ອງຮຽນຮູບເງົາ ເຊິ່ງເປັນການຮ່ວມມືກັນລະຫວ່າງ ຫຼວງພະບາງ Film Festival ແລະ ບໍລິສັດ ລາວ New Wave Cinema. ຕອນນີ້ໃຫ້ຊື່ວ່າ ມາເລີ່ມສ້າງຮູບເງົາກັນເຖາະ. ເລີ່ມຈັ່ງໃດ? ອອກໄປຖ່າຍເລີຍ. ບໍ່ແມ່ນ. ກ່ອນເຮົາຊິໄປຖ່າຍທຳ ເຮົາກໍຕ້ອງມີບົດກ່ອນເນາະ ຫຼືພາສາອັງກິດເອີ້ນວ່າ script ອາດຈະໃຊ້ຄຳວ່າ screenplay ກໍໄດ້. Script ເຮັດຈັ່ງໃດ? ຂຽນຈັ່ງໃດ? ຂຽນໃສ່ເຈ້ຍ. ຖືກຕ້ອງເນາະ. ມັນກໍມີຫຼາຍກວ່ານັ້ນເນາະ. ກ່ອນທີ່ຈະມາເປັນ script ເຮົາກໍຕ້ອງພັດທະນາຈາກຫຍັງ? ໄອເດຍ ຄວາມຄິດ. ແຮງບັນດານໃຈຂອງເຮົາແມ່ນຫຍັງ? ສິ່ງທີ່ເຮົາຢາກເວົ້າແມ່ນຫຍັງ? ຫຼືວ່າເລື່ອງທີ່ເຮົາສົນໃຈ, ປະເພດຮູບເງົາທີ່ເຮົາສົນໃຈ, ຄົນເບິ່ງແລ້ວຮູ້ສຶກຈັ່ງໃດ? ນັ້ນຄືສິ່ງທີ່ຈະກຳນົດວ່າບົດຮູບເງົາຂອງເຮົາຈະເປັນແນວໃດ. ເຮົາຈະຕ້ອງໄດ້ພັດທະນາໄອເດຍຂອງເຮົາຈົນມາເປັນ script ທີ່ໜ້າພໍໃຈ. ເຊິ່ງວິທີໃນການຂຽນ script ນັ້ນ, ຮູບເງົາລະດັບສາກົນທົ່ວໂລກນີ້ຈະມີການນຳໃຊ້ໂຄງສ້າງທີ່ເອີ້ນວ່າ three act structure ກໍຄືໂຄງສ້າງສາມອົງ. ເຊິ່ງໂຕນີ້ບໍ່ແມ່ນທິດສະດີຕາຍໂຕ ຫຼືວ່າບໍ່ແມ່ນກົດທີ່ວ່າທຸກຄົນຕ້ອງໄດ້ຂຽນເນາະ, ແຕ່ວ່າຖ້າເຮົາຂຽນເລື່ອງໂດຍອີງໃສ່ກົດເຫຼົ່ານີ້ ມັນຈະເຮັດໃຫ້ເລື່ອງມັນເຂົ້າໃຈງ່າຍ ແລ້ວກໍຕອບໂຈດສ່ວນໃຫຍ່ໄດ້ວ່າຊັ້ນຊະ. ຈະມີຮູບເງົາປະເພດອາດໆ ຫຼືວ່າອິນດີ້ ບໍ່ໃຊ້ກົດນີ້ແຫຼະ. ແຕ່ວ່າໂຕອ້າຍເອງຢາກແນະນຳນ້ອງໆທຸກຄົນເນາະ ຕອນເລີ່ມໃໝ່ຢາກໃຫ້ນຳໃຊ້ກົດນີ້ໄປໃຊ້. ເຊິ່ງມັນເປັນຈັ່ງໃດ three act structure ນີ້? ຕ້ອງມີ ໜຶ່ງ ສອງ ສາມ ຕ້ອງມີສາມແນ່ນອນ. ຖືກຕ້ອງເນາະ. ມັນມີແບ່ງເປັນສາມ act ເນາະ ກໍຄື act ທີໜຶ່ງ ອົງທີໜຶ່ງ ພາສາອັງກິດເອີ້ນວ່າ set up. ຖ້າເປັນຮູບເງົາຍາວເນາະ ກໍຈະໃຊ້ເວລາປະມານ 10 ຫາ 15 ນາທີ ໃນການທີ່ເອີ້ນວ່າ set up ນະ ເນື້ອເລື່ອງ. ຖ້າເປັນຮູບເງົາສັ້ນ ແນະນຳວ່າໃຫ້ຢູ່ປະມານ 1 ນາທີ ຫາ 3 ນາທີ ໃນການແນະນຳຄົນເບິ່ງວ່າຕົວລະຄອນຕໍ່ໄປນີ້ແມ່ນໃຜ, ສະຖານທີ່ຢູ່ໃສ, conflict ບັນຫາຂອງເລື່ອງແມ່ນຫຍັງ. ເຊິ່ງພາຍໃນເວລາສັ້ນໆນີ້ ເຮົາຈະຕ້ອງເຮັດໃຫ້ຄົນຮູ້ໃຫ້ໄດ້ວ່າຕົວລະຄອນຢາກເຮັດຫຍັງ, ຢາກໄດ້ຫຍັງ. ຫຼັງຈາກໄດ້ act ທີໜຶ່ງແລ້ວ act ທີສອງ ນັ້ນກໍຄື confrontation. ແມ່ນອີ່ຫຍັງ confrontation? ແມ່ນການປະເຊີນໜ້າ ຫຼືວ່າເວົ້າງ່າຍໆກໍຄືການແກ້ໄຂບັນຫາຂອງຕົວລະຄອນ. Act ທີໜຶ່ງຈະເຫັນບັນຫາແລ້ວ. ຊິເວົ້າງ່າຍໆກໍຄືການລຸຍ ຖ້າວ່າເປັນໜັງແອັກຊັນ ເຂົ້າໄປຕໍ່ສູ້ກັບຜູ້ຮ້າຍ. Act ທີສອງນີ້ເປັນ act ທີ່ມີຄວາມຍາວທີ່ສຸດ. ມັນຍາວອີ່ຫຼີເນາະ. ແມ່ນແລ້ວ. ຫຼັງຈາກໄດ້ act ທີສອງແລ້ວກໍໄປສູ່ act ທີສາມ resolution ຫຼືວ່າການແກ້ໄຂບັນຫາຂອງເລື່ອງນັ້ນເອງ. Act ນີ້ຈະເປັນ act ທີ່ຈິກເບາະແຫຼະ ແບບລຸ້ນໆໆກັນ. ອົງທີສາມນີ້ຈະເຫັນວ່າຕົວລະຄອນ ໜຶ່ງ ມາແກ້ບັນຫາໄດ້ບໍ່, ສອງ ມາຜົນຂອງການແກ້ບັນຫາເປັນແນວໃດເນາະ. ການຂຽນບົດນີ້ມັນເປັນຂັ້ນຕອນທີ່ຍາກທີ່ສຸດໃນການສ້າງຮູບເງົາ. ຫຼາຍໆຄົນທີ່ຂຽນບົດບໍ່ໄດ້ ຫຼືບໍ່ອອກມານີ້ ຍ້ອນເຮົາຄິດວ່າໄອເດຍຂອງເຮົາ ຄວາມຄິດຂອງເຮົານີ້ຍັງບໍ່ດີທີ່ສຸດ ກໍເລີຍບໍ່ຂຽນຈັກເທື່ອ. ໂຕເອງກໍເຄີຍເປັນເນາະ. ແລະ ວິທີແກ້ບັນຫາໂຕນີ້ເຮັດຈັ່ງໃດ ກໍຄືວ່າຂຽນທັງໆທີ່ເຮົາຮູ້ວ່າມັນບໍ່ຄັກຫັ້ນລະ ຂຽນມາກ່ອນເພື່ອໃຫ້ໄດ້ມີແບບຮ່າງທຳອິດກ່ອນ. ຫຼັງຈາກນັ້ນເຮົາຄ່ອຍພັດທະນາໂຕນັ້ນ ຈາກນັ້ນມັນຊິໄຫຼມາເອງ ຈົນທ້າຍສຸດເຮົາໄດ້ບົດຮູບເງົາທີ່ເຮົາພໍໃຈ. ຍັງບໍ່ຄັກຢູ່ ຍັງບໍ່ແມ່ນ ຂຽນໄປກ່ອນ. ຫຼັງຈາກທີ່ຂຽນແລ້ວ ໄດ້ບົດມາແລ້ວ ມາສູ່ຂັ້ນຕອນຕໍ່ໄປ ນັ້ນກໍຄື pre production ຫຼືວ່າຂັ້ນຕອນກ່ອນຖ່າຍທຳ ເຊິ່ງວ່າເປັນຂັ້ນຕອນທີ່ໜ້າເບື່ອທີ່ສຸດເລີຍ ແຕ່ກໍຕ້ອງໄດ້ເຮັດ. ມີຫຍັງແດ່? ບໍ່ວ່າຈະເປັນການ break down, shooting schedule, storyboard, casting, fitting, location scout, blocking shot, ຄັດເລືອກທີມງານ, call sheet ໂອ້ ຕ່າງໆນານາ. ຈັກໂຕເວົ້າຫຍັງ ພາກັນງົງເຈັບຫົວ ແມ່ນອີ່ຫຍັງ ເວົ້າແຕ່ອັງກິດເນາະ. ແມ່ນ. ບໍ່ຕ້ອງຫ່ວງ ອາທິດໜ້າພວກເຮົາຈະມາອະທິບາຍແບບລະອຽດຂຶ້ນເນາະ. ຂັ້ນຕອນຕໍ່ໄປຂອງການສ້າງຮູບເງົາ ກໍຄືຂັ້ນຕອນທີ່ເອີ້ນວ່າ production ຂັ້ນຕອນການຖ່າຍທຳ. ແມ່ນຫຼັງຈາກທຸກສິ່ງທຸກຢ່າງພ້ອມເບິດແລ້ວເນາະ ທັງທີມງານ, ອຸປະກອນ, ກ້ອງ, ແສງ, ສຽງ, ນັກສະແດງພ້ອມໝົດແລ້ວ ພ້ອມກັນລຸຍເລີຍ. ນ້ອງໆໜ້າໃໝ່ຫຼາຍໆຄົນມັກຈະມີບັນຫາແມ່ນການຄວບຄຸມກອງຖ່າຍບໍ່ໄດ້ ກໍຄືວ່າມີຫຼາຍຜູ້ກຳກັບໂພດ. ສຳຄັນເນາະ ຕ້ອງໃຫ້ຜູ້ກຳກັບເປັນຜູ້ດຽວໃນການຕັດສິນໃຈ ແລະ ຮັບຜິດຊອບພາບລວມທັງໝົດໃນການຖ່າຍທຳເນາະ. ທຸກຄົນຢາກເປັນຜູ້ກຳກັບເບິດ, ທຸກຄົນກໍອອກໄອເດຍເບິດ, ແຊຄວາມຄິດນີ້ໄດ້, ແຕ່ວ່າເຮົາຄວນເຄົາລົບການຕັດສິນໃຈໃຫ້ເປັນຂອງຜູ້ກຳກັບ. ແລະ ຂັ້ນຕອນທີສາມ post production ອັນທີໜຶ່ງເລີຍເນາະ ເພິ່ນຈະມາຊິງສຽງກ່ອນ, ເອົາສຽງກັບພາບມາເຮັດໃຫ້ມັນກົງກັນ. ແລະ ຂັ້ນຕອນຕໍ່ມາກໍຄືການຕັດຕໍ່, ເລືອກເອົາຊີນສາກທີ່ເຮົາມັກມາຕັດເພື່ອປະຕິດປະຕໍ່ໃຫ້ເປັນເລື່ອງລາວກັນ. ຕໍ່ມາກໍຄືການປຸງແຕ່ງສຽງ, ໃສ່ສຽງເອຟເຟັກຕ່າງໆ, ສຽງໂຟເລ, ສຽງແອມບຽນ. ຕໍ່ໄປເປັນການໃສ່ວິຊວລເອຟເຟັກ ຫຼືວ່າຈະເປັນການໃສ່ CGI. ຂັ້ນຕອນຕໍ່ມາກໍຄືການເກຣດສີ ຫຼືວ່າ color grading. ຂັ້ນຕອນນີ້ເປັນຂັ້ນຕອນທີ່ມີຄວາມລະອຽດອ່ອນ ແລະ ຍາກສູງເນາະ ເພາະວ່າເວົ້າເລື່ອງສີນີ້ມັນບໍ່ມີຜິດມີຖືກ, ມັນຈະເຫັນວ່າມືອາຊີບກັບມືສະໝັກຫຼິ້ນມີຄວາມຕ່າງຈັ່ງໃດ ແມ່ນໂຕສີນີ້ແຫຼະ. ເຈົ້າ ແລະ ຂັ້ນຕອນສຸດທ້າຍກໍຄືການມິກສຽງ. ຖ້າເປັນລະບົບຄອມພິວເຕີເຮົາເຮັດ ມັນກໍຈະເປັນມິກອອກມາເປັນລະບົບສະເຕຣິໂອ ກໍຄືເປັນສຽງຊ້າຍຂວາເທົ່ານັ້ນ. ຢູ່ໃນໂຮງຮູບເງົາເພິ່ນກໍຈະມີເປັນລະບົບ 5.1 ແຕ່ປັດຈຸບັນນີ້ຄືວ່າມີ 7.1 ນຳ. ແມ່ນລະ ມັນພັດທະນາໄປເລື້ອຍໆ ມີຈ້ຳຂຶ້ນຕະຫຼອດເນາະ. ແລະ ສຸດທ້າຍແທ້ໆເນາະ ເຮົາກໍຈະໄດ້ເປັນມາສເຕີມາ. ປະລິນຍາໂທຊີ້ຫວາ? ບໍ່ແມ່ນ, ມາສເຕີກໍຄືໄຟລ໌ວິດີໂອເຮົາຫັ້ນແຫຼະ ທີ່ສົມບູນແລ້ວ. ເວລາເຈົ້າເອົາລົງຢູທູບ ມາສເຕີຂອງນ້ອງກໍອາດຈະເປັນ MP4. ນອກຈາກນັ້ນກໍຍັງມີເປັນໄຟລ໌ DVD VCD ອີ່ຫຍັງຕ່າງໆນານາເນາະ, ໄຟລ໌ວິດີໂອມັນມີຫຼາກຫຼາຍ. ຕ້ອງຮູ້ວ່າເຮົາຊິເອົາໄປສາຍຢູ່ໃສ ວ່າຊັ້ນເນາະ. ແມ່ນ. ຕອນຕໍ່ໄປເຮັດຫຍັງແດ່ກ່ອນຈະໄປຖ່າຍທຳ? ເຮັດຫຍັງແດ່? ເຮັດຫຍັງ? ຢາກຮູ້ຕ້ອງຕິດຕາມຕອນຕໍ່ໄປ. ຢ່າລືມກົດໄລ ກົດແຊ ກົດຟອລໂລ ແລະ ຊັບສະໄຄຣບ໌ນຳ. ສຳລັບມື້ນີ້ ແກ້ວຄົງ ພ້ອມກັບ ອານິໄຊ ແກ້ວລາ ເຈົ້າ ຂໍລາກ່ອນ. ສະບາຍດີ. EP 2 ຄັດ 2 ເທກ 1.